ໄປລ້ຽງເຂົາອີກເດ້. ໂດຍ ລ້ຽງແມ່ຍ່າ. ເອົາແບບວ່າ ເອົາຜົວມາເຮືອນກໍບໍ່ໄດ້ບໍ? ໄດ້ລະ ຄັນໄດ້ເຮືອນ ຊິຢູ່ບໍ່ໄດ້. ມາຢູ່ນຳພໍ່ນຳແມ່ນີ້ແຫຼະ. ຢູ່ນຳ ມີນ້ອງຊາຍແລ້ວ ຢູ່ບໍ່ໄດ້. ມີນ້ອງຊາຍແລ້ວ. ໂດຍ. ຄັນບໍ່ມີນ້ອງຊາຍນີ້ຢູ່ໄດ້ເນາະ. ແມ່ນ ຄັນນ້ອງເປັນນ້ອງຊາຍນ້ອງ ນ້ອງກໍ ທາງອ້າຍໃຫຍ່ໃຈດີເພິ່ນຢູ່ທາງຝັ່ງໄທພຸ້ນແຫຼະ. ໂດຍ ເອົາເກັບໄວ້ ເພິ່ນຊິໄປຊື້ສິ້ນພີ່ນ້ອງເອີຍ. ໂດຍ ຂອບໃຈເດີ ໂດຍ ອ້າຍໃຫຍ່ທີ່ຊື້ ທີ່ໃຫ້ເງິນໃຫ້ນ້ອງ ຂໍໃຫ້ຢູ່ດີມີແຮງ. ເນາະ ພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງ. ພົບເຈີກັນມື້ນີ້ກະຢູ່ທາງບ້ານພໍ່ຕູ້ 7 ປີເນາະພີ່ນ້ອງ ພໍ່ຕູ້ 7 ປີ ຫຼືວ່ານ້ອງຫຼານ້ອຍເພິ່ນນັ້ນແຫຼະເນາະພີ່ນ້ອງ. ຢູ່ເຮືອນນ້ອງຫຼານ້ອຍເພິ່ນກະຢູ່ນີ້ພີ່ນ້ອງ ໝ່ອງຈຸດພັກລົດເດີພີ່ນ້ອງ. ເດີ່ນເຮືອນເພິ່ນນີ້ກວ້າງພີ່ນ້ອງເອີຍ ທີມງານມາກະຈອດລົດຢູ່ໜ້າບ້ານໜ້າເຮືອນເພິ່ນນີ້ແຫຼະພີ່ນ້ອງເອີຍ. ເພິ່ນມີໝ່ອງຈອດລົດຈອດລາງກວ້າງ ດິນໜ້າບ້ານເຮືອນນ້ອງຫຼານ້ອຍເນາະພີ່ນ້ອງເອີຍ. ໄປຖ່າຍນ້ອງນ້ຳດາຍກະເວົ້າອອກຊື່ແຕ່ນ້ອງນ້ຳເນາະພີ່ນ້ອງເອີຍ. ຕູ້ ດຽວ ຄືມື້ນີ້ກະ ມື້ວານນີ້ມາມອບເງິນໃຫ້ທາງພໍ່ນ້ອງຫຼານ້ອຍເພິ່ນພີ່ນ້ອງເອີຍ. ມື້ນີ້ກະມີມາໃຫ້ທາງນ້ອງຫຼານ້ອຍເພິ່ນແດ່ພີ່ນ້ອງເອີຍ ມີມາໃຫ້ທາງນ້ອງຫຼານ້ອຍເພິ່ນ ເປັນທາງອ້າຍໃຫຍ່ໃຈດີຢູ່ທາງຝັ່ງໄທເນາະພີ່ນ້ອງ. ຊື່ຫຍັງເນາະ ເພິ່ນໄດ້ບອກບ່າວໄລຢູ່ພີ່ນ້ອງ ຊື່ອ້າຍພັນ ປະມານນີ້ແຫຼະເນາະພີ່ນ້ອງ. ຖ້າເວົ້າຜິດ ຫຼືເວົ້າບໍ່ຖືກອີ່ຫຍັງກໍຕ້ອງຂໍໂທດຂໍອະໄພທາງອ້າຍຫຼາຍໆເດີເນາະ. ຈຳບໍ່ໄດ້ປານໃດພີ່ນ້ອງເອີຍ ແຕ່ວ່າເປັນອ້າຍໃຫຍ່ໃຈດີຢູ່ທາງຝັ່ງໄທຫັ້ນແຫຼະເນາະພີ່ນ້ອງ. ເພິ່ນໄດ້ຝາກເງິນມາໃຫ້ທາງບ່າວໄລພີ່ນ້ອງເອີຍ ມາມອບໃຫ້ທາງນ້ອງຫຼານ້ອຍເພິ່ນພີ່ນ້ອງເອີຍ. ດຽວບ່າວໄລຊິເຂົ້າໄປຫາທາງນ້ອງຫຼານ້ອຍເພິ່ນກ່ອນພີ່ນ້ອງເອີຍ. ຕອນນີ້ກະຄ່ອຍຄ່ຳລົງແລງແລ້ວເນາະພີ່ນ້ອງເອີຍ. ຄ່ຳມືດແລ້ວພີ່ນ້ອງເອີຍ ເພາະວ່າ 4 ໂມງ 5 ໂມງແລ້ວມັ້ງຕອນນີ້ພີ່ນ້ອງເອີຍ. ເອົາ ໂອເຄຊະເນາະພີ່ນ້ອງ ດຽວເຂົ້າໄປຫາທາງນ້ອງຫຼານ້ອຍເພິ່ນກ່ອນພີ່ນ້ອງເອີຍ. ໄປເນາະພີ່ນ້ອງ ໄປ ດຽວເຂົ້າໄປຫາທາງນ້ອງຫຼານ້ອຍເພິ່ນກ່ອນພີ່ນ້ອງເອີຍ. ແຂກມາແຕ່ທາງໃດເດ້ບັດນີ້ເນາະ? ໂອ້ຍ ເອົາ ສະບາຍດີເດີອ້າຍເດີ. ຈ້າ ຈ້າ. ຊິໄປທາງໃດນີ້? ເມືອບ້ານ. ເມືອບ້ານ. ແມ່ນ ມາ ອ້າຍແມ່ແຫຼະນີ້. ເຈົ້າເມືອບ້ານໃດນີ້? ບ້ານສະກີເດີ. ບ້ານສະກີ. ອ້າຍແມ່. ເປັນອ້າຍແມ່ບໍ? ໂອ້ ໂດຍ ໂດຍ. ຫຼາຍກໍອ້າຍແມ່. ບໍ່ໄດ້ຂີ້ຮ້າຍເດ້ເນາະ. ມາແຕ່ເຮັດສຳມະໂນຄົວ. ມາແຕ່ເຮັດສຳມະໂນຄົວ ໃຫ້ບ້ານທາງບ້ານນັ້ນນະ. ເຈົ້າເປັນນາຍບ້ານບໍ່ເຈົ້ານະ? ເປັນໜ່ວຍ. ເປັນໜ່ວຍ ນາຍບ້ານ. ໂອ້ ເປັນ ໄປເຮັດກໍບໍ່ໄດ້. ອໍ ໂດຍ ໂດຍ ໂດຍ. ນາຍບ້ານຢູ່ຄຸ້ມເລີຍເດ້. ອັນນັ້ນເດີ ໂດຍ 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 ໂດຍ. ກໍດຽວວ່າເອົາຜ້າມາຂາຍ. ໂອ້ຍ ອັນນີ້ໃສ່ກ້ວຍ. ໃສ່ກ້ວຍບໍ່? ແມ່ນ. ອໍ ໂດຍ ໂດຍ ໂດຍ. ໄປເນາະ ເນາະ. ສະບາຍດີນ້ອງຫຼານ້ອຍ. ໂດຍ. ໜີບໄມແດ່. ບໍ່ໄດ້ໄປປູກມັນບໍ່ມື້ນີ້? ບໍ່ ມື້ນີ້ຄົນຕາຍ ເຂົາໄປຝັງມື້ນີ້ເດ້. ຄົນຕາຍ ຄົນຕາຍບໍ່ໄດ້ເຮັດວຽກບໍ່ທາງນີ້? ບໍ່ ໄດ້ບໍ່ເຮັດໄດ້ຄົນວຽກ ເອົາ ຄັນຄົນຕາຍນີ້ບໍ່ໄດ້ເຮັດ. ຄົນຕາຍແລ້ວບໍ່ໄດ້ເຮັດວຽກ. ໂດຍ. ນອນຢ່າງດຽວ. ໂດຍ. ຄັນຄົນຕາຍແລ້ວບໍ່ໄດ້ເຮັດວຽກທາງນີ້ ໂດຍ ພີ່ນ້ອງເອີຍ ເພິ່ນຖືເນາະ. ແມ່ນ. ໂດຍ ໂດຍ ໄປ ຍ່າງລອບໆໄປພຸ້ນໄປ. ແປກເນາະທາງນີ້ເນາະ ຄັນ ໂດຍ ອັນແບບວ່າຄົນຕາຍຄົນຫຍັງແຫຼະ ບໍ່ໃຫ້ເຮັດວຽກເຮັດງານ. ແມ່ນ ບໍ່ໃຫ້ເຮັດ. ເພິ່ນພັກເບິດບ້ານເລີຍບໍ່? ແມ່ນ ນ້ອງ ພັກເບິດບ້ານເລີຍ. ໂດຍ ໂດຍ ຜູ້ງົວນ້ອງຫຼານ້ອຍເພິ່ນ ພີ່ນ້ອງເອີຍ ເອົາເຂົ້າຄອກແລ້ວບໍ່? ເອົາເຂົ້າແລ້ວ. ໂອ້ ເອົາເຂົ້າແຕ່ເວັນເນາະ. ໂດຍ. ພື້ນເພິ່ນເນາະ ເອົາໄວ້ສະບາຍຍາມຝົນເດ້ ແລ້ວບໍ່ມີຊິດັງ. ສະບາຍເນາະ. ໂດຍ ສະບາຍບັດຍາມຝົນ. ວ່າອັນໃຫຍ່ໆແນວນີ້ບໍ່ໄດ້ເຮົາຜ່າເອົາບໍ່? ຜ່າ. ຕັດເປັນທ່ອນນ້ອຍໆນະ. ໂດຍ ຜ່າ. ແຕ່ວ່າຫາແຕ່ດຽວນີ້ສະບາຍຍາມຝົນນັ້ນ ບໍ່ເມື່ອຍ. ໂດຍ. ຄັນຍາມຝົນແບບວ່າຍາມນີ້ບໍ່ຫາ ບັດຍາມຝົນບໍ່ຮູ້ຊິດັງຫຍັງ. ເຮັດຖ່ານຈັກວ່າຊິດີກວ່າໄປຈັກນີ້ບໍ່? ບໍ່ມີເງິນເຮັດຖ່ານ. ເອົ້າ ເຈົ້າກໍຂຸດຝັງເອົາແລ້ວລະ. ແບບນີ້ສະບາຍ. ແບບນີ້ສະບາຍ. ໂດຍ. ຍັງບໍ່ຊິນກັບ ແຕ່ວ່າທາງບ້ານຂ້ອຍນີ້ເພິ່ນຊິເຮັດຖ່ານນີ້ ເພິ່ນນິຍົມໃຊ້ຖ່ານກັນ. ໂດຍ ເພາະວ່າໃສ່ເຕົາແຫຼະ ເຮົາຈຸປະໄວ້ແຫຼະ ເຮົາບໍ່ຍາກສຸມ ຊິລຸກປະໄວ້ເລີຍ. ນ້ອງບໍ່ຊິນກັບເຕົານະ. ບໍ່ຊິນເນາະ. ໂດຍ ກໍດັງນີ້ແຫຼະຄັກ ເພາະວ່າ ໂດຍ ແຕ່ນ້ອງເກີດມານ້ອງກໍດັງ. ໂດຍ ແຕ່ກ່ອນກໍດັງຄືກັນ. ໂດຍ. ແຕ່ວ່າຢູ່ໄຮ່ຢູ່ນາສ່ວນຫຼາຍກໍໃຊ້ໃນນີ້ແຫຼະ ແຕ່ວ່າຢູ່ເຮືອນຢູ່ຫຍັງໃຊ້ຖ່ານ ແລ້ວກໍຜູ້ໃດເພິ່ນມີແລ້ວກໍໃຊ້ເປັນເຕົາແກັສ. ອໍ ໂດຍ ກໍສະບາຍຢູ່ເນາະ. ໂດຍ ໂອ້ ເຕົາແກັສລະສະບາຍເບາະ ແບບວ່າໝໍ້ອີ່ຫຍັງເຮົາກໍບໍ່ ມັນກໍບໍ່ຄ່ອຍດຳຄ່ອຍຫຍັງ. ອໍ ແຕ່ວ່າເລື່ອງການເຮັດຢູ່ເຮັດກິນນີ້ກໍສູ້ໄອ້ແບບເຮົາຈຸເປັນຟືນເປັນໄຟນີ້ກະ ເວລາເຮົາເຮັດກິນກະ ມັນກະຊິແຊບໄປອີກແບບໄດ໋ ເພາະວ່າເຮົາໃຊ້ຟືນ ພີ່ນ້ອງເອີຍ. ແຕ່ວ່າເຮົາໃຊ້ແບບແກັສອີ່ຫຍັງນີ້ ແບບວ່າມັນເລັ່ງດ່ວນໂພດຫັ້ນນະ ຕົ້ມກະ ໂອ້ ຕົ້ມກະທັນໃຈ. ແມ່ນ ມີຈັກໂຕງົວເຈົ້ານີ້? ມີສີ່ໂຕກັບໂຕນີ້. ສີ່ໂຕ. ລູກສອງ ແມ່ສອງ. ໂດຍ ໂດຍ ຍາມນີ້ເພິ່ນຍັງບໍ່ໄດ້ຕົກກ້າເດ້ເນາະ. ຍັງ ໃກ້ແລ້ວ ໃກ້ແລ້ວເນາະ. ໂດຍ. ທາງນີ້ເດືອນ 5 ເດືອນ 6 ນີ້ແຫຼະເນາະ. ໂດຍ ເດືອນ 5 ເດືອນ 6 ເພິ່ນກໍຕົກກ້າແລ້ວ ພີ່ນ້ອງ. ໄດ້ໄຖອັນນັ້ນອີກ ດຳນາອີກ. ໂດຍ ເຮືອນນ້ອງຫຼ້ານ້ອຍເພິ່ນນີ້ມີຄົບເບິດເລີຍເນາະ ລົດທົ່ງ ໂດຍ ລົດໄຖກໍມີເບິດ ພີ່ນ້ອງ. ໂດຍ. ຖືວ່າ ມີຄົບ ແຕ່ນ້ອງຄັນເອົາຜົວນີ້ບໍ່ໄດ້ລະ. ບໍ່ໄດ້ບໍ່? ໂດຍ. ຄັນສົມມຸດວ່າມີເຮືອນ ມີເງິນຕັ້ງເຮືອນນະ ພໍ່ແມ່ໃຫ້ຢູ່ດິນ. ແຕ່ສົມມຸດວ່າມີເງິນເປັນຕັ້ງເຮືອນເປັນຂອງເຈົ້າ ເຈົ້າຊິຕັ້ງຢູ່ໝ່ອງໃດ? ບ່ອນນັ້ນ ບ່ອນນະ. ໂດຍ ຕັ້ງຕິດທາງ. ຕັ້ງຕິດທາງເລີຍ. ໂດຍ. ເປີດຮ້ານຂາຍໄດ້ເນາະ. ໂດຍ ເປີດຮ້ານສະບາຍແລ້ວ ເປີດຮ້ານຂາຍເຄື່ອງ. ໂດຍ ເປີດຮ້ານຂາຍເຄື່ອງ. ໃນຄວາມຝັນນີ້ ຄັນແບບເຮົາມີທຶນມີຫຍັງນີ້ ເຈົ້າຢາກເຮັດຫຍັງນ້ອງຫຼ້ານ້ອຍ? ເຮົານີ້ ເຮົາຢາກຂາຍເຄື່ອງ. ຢາກຂາຍເຄື່ອງ. ໂດຍ. ຂາຍແບບກ່ຽວກັບພວກອອນລາຍ ຫຼືວ່າຂາຍແບບເຄື່ອງ? ຢາກຂາຍໝົດສອງ. ຢາກຂາຍເບິດສອງ. ໂດຍ ຢາກຂາຍໝົດສອງ ຂາຍອອນລາຍແດ່ ຂາຍຂະໜົມແດ່ ຂາຍຫຼາຍຢ່າງນະ. ຂາຍຫຼາຍຢ່າງ ທຸກຢ່າງທີ່ເປັນເງິນເນາະ. ໂດຍ ແຕ່ຊິເຮັດແນວໃດ ຄວາມຝັນມັນບໍ່ເປັນຈິງ ແມ້ແຕ່ຮ້ານຊິເຮັດຍັງບໍ່ມີ. ໂດຍ. ເຮົາຕ້ອງມີທຶນ. ແມ່ນ ຕ້ອງມີທຶນ ພີ່ນ້ອງເອີຍ. ແກ່ສົມມຸດວ່າຄັນມີເນາະ. ໂດຍ. ຄວາມຝັນຂອງນ້ອງເພິ່ນນີ້ກະຢາກປຸກເຮືອນ ແລ້ວກໍຕໍ່ເປັນຮ້ານຄ້າຮ້ານຂາຍ ແມ່ນ ຢູ່ຕິດທາງເລີຍເນາະ. ແລ້ວກະຊິໄດ້ເປັນຮ້ານຂອງຕົວເອງ. ໂດຍ. ແບບວ່າຊິເອົາຜົວບໍ່ເອົາກະຢ່າ ແບບວ່າ ໂດຍ ຫາເງິນ. ຄັນສົມມຸດວ່າມີເຮືອນຂອງຕົວເອງແລ້ວ ມີຮ້ານເປັນຂອງຕົວເອງແລ້ວນີ້ ຊິເອົາຢູ່ບໍ່ຜົວນີ້? ບໍ່ຮູ້ຄືກັນ ອະນາຄົດຂ້າງໜ້າ ກໍຕ້ອງເອົາຢູ່ດີເນາະ. ໂດຍ ແຕ່ຕອນນີ້ນະຍັງບໍ່ຄິດ ເພື່ອເຮົາເຖົ້າເຮົາ ແມ່ນ ໂອ້ ມາພີ່ນ້ອງກໍຕ້ອງມີລູກສືບທອດໄດ້ເນາະ. ແມ່ນ ແຕ່ຕອນນີ້ນະ ນ້ອງຍັງບໍ່ຄ່ອຍຄິດ ພີ່ນ້ອງ. ເຈົ້າມີຄົນຄຸຍຢູ່ບໍ່ຊຸມື້ນີ້? ກໍບໍ່ຄ່ອຍມີ. ບໍ່ ແບບວ່າມີຄົນຮັກຄົນຫຍັງຢູ່ບໍ່? ມີຄົນຄຸຍຢູ່ບໍ່? ບໍ່ຄ່ອຍມີ. ນ້ອງເຫັນຄລິບນ້ອງອອນແລ້ວບໍ່ຢາກຮັກເລີຍ. ເຫັນຄລິບ ແບບວ່າຢ້ານ. ເຫັນຄລິບນ້ອງອອນແລ້ວ ໂດຍ ບໍ່ຢາກຮັກເລີຍ. ແມ່ນ ບໍ່ຢາກມີ ແບບວ່າຢ້ານ. ຢ້ານ. ຢ້ານເປັນຄືນ້ອງອອນ. ອໍ ທີ່ວ່າຜົວເພິ່ນຕີຫັ້ນບໍ່? ແມ່ນ. ຢ້ານ. ຢ້ານແຫຼະພີ່ນ້ອງເອີຍ. ແບບວ່ານ້ອງ ຄັນເປັນໄປໄດ້ ນ້ອງກະຢາກໄດ້ເຮືອນເປັນຂອງຕົວເອງຫັ້ນລະ ສຳບາຍຢູ່ເຮືອນເອງ. ໂດຍ. ໄປຢູ່ເຮືອນເຂົານີ້ ເຂົາຊິຕີມື້ໃດກໍບໍ່ຮູ້ແລ້ວເນາະ. ໂດຍ. ຄັນຖືກຜົວດີກໍດີໄປ ຄັນຖືກຜົວກິນຢາອີກແລ້ວແຫຼະ. ເຮົາກໍບໍ່ມອງບໍ່ເຫັນອະນາຄົດເນາະ. ແມ່ນ. ຕອນມັກຮັກກັນກໍວ່າ ໂອ້ ດີຢູ່ຫັ້ນແຫຼະ. ບັດສຸດທ້າຍຫຼັງໆໄປນະ ຄືວ່າແຫຼະ. ໂດຍ. ຄົນແຖວນີ້ມີແຕ່ເຂົາສູບຢາ. ແມ່ນບໍ່? ໂດຍ. ໄວລຸ້ນກໍມີແຕ່ເຂົາສູບຢາ ມັນນະ ບໍ່ຄ່ອຍໄດ້ຫາເງິນ. ສ່ວນຫຼາຍມີແຕ່ເມຍເຮັດວຽກ ມີແຕ່ໃຫ້ລູກໃຫ້ເມຍຫາໃຫ້ກິນເນາະ. ໂດຍ. ນ້ອງກໍຢ້ານຄືກັນ ໂດຍ ຢ້ານອະນາຄົດຂ້າງໜ້າ. ຍາກແຫຼະພີ່ນ້ອງເອີຍນີ້ ເພາະວ່າເຮົາເປັນລຳຊາຍແທ້ໆ ເປັນຜູ້ຊາຍແທ້ໆ ອາໄສກິນແຕ່ນຳລູກນຳເມຍນີ້ກໍ ໂອ້ຍ ແມ່ນເນາະ ນ້ອງຖ້າເລືອກ ເປັນຕາໂຕນນະພີ່ນ້ອງເອີຍ. ນ້ອງຖ້າເລືອກເກີດໄດ້ ນ້ອງຢາກເປັນຜູ້ຊາຍ. ເຈົ້າຢາກເປັນຜູ້ຊາຍ ຢາກຢູ່ກັບພໍ່ ຢູ່ກັບແມ່. ສົມມຸດວ່າເຈົ້າເປັນຜູ້ຊາຍ ບັດເຈົ້າມີໝູ່ມີຄູ່ ເຈົ້າໄປກິນເຫຼົ້າເມົາສຸລານຳໝູ່ ມັນເປັນນຳນິໄສຄົນແຫຼະນ້ອງ. ນ້ອງບໍ່ຢາກເປັນແບບນັ້ນນ້ອງ. ໃຜຊິຮູ້ເນາະ ແບບວ່າ ນ້ອງເປັນ ຄັນສົມມຸດຕອນນີ້ຄັນນ້ອງນີ້ປ່ຽນໄດ້ເປັນຜູ້ຊາຍແລ້ວ ນ້ອງ ໂດຍ ນ້ອງຊິຢູ່ກັບພໍ່ແມ່. ສາມາດປ່ຽນໄດ້ນະ. ບໍ່ຊິປ່ຽນກໍບໍ່ຢາກແລ້ວ ມັນເປັນຜູ້ຍິງແລ້ວ. ໂດຍ. ຢູ່ນຳພໍ່ແມ່. ແຕ່ວ່າຄັນເລືອກໄດ້ນີ້ ຢາກເກີດເປັນຜູ້ຊາຍ. ແມ່ນ. ອົກສາມສອກເລີຍເນາະ. ແມ່ນ ແບບວ່າບໍ່ຢາກຍ້າຍໄປຢູ່ບ້ານເຂົາ. ໂດຍ. ຢາກຢູ່ນຳພໍ່ແມ່ເດ້. ບໍ່ຢາກຫ່າງພໍ່ແມ່. ໂດຍ ແຕ່ເຮັດຈັ່ງໃດຕ້ອງຫ່າງພໍ່ແມ່ຢູ່ດີ. ສົມມຸດວ່າເຮົາເອົາລູກເອົາຜົວໄດ້ ເຮົາມີເງິນມີຄຳ ເຮົາມາປຸກຢູ່ນີ້ກໍບໍ່ໄດ້ບໍ່ຊະ? ໄດ້ ແຕ່ວ່າບໍ່ມີເງິນ. ໂດຍ ໂດຍ ແຕ່ວ່າຄັນສົມມຸດວ່າເຮົາບໍ່ມີເຮືອນເປັນຂອງຕົວເອງ ເຮົາຕ້ອງໄດ້ໄປຢູ່ນຳຜົວເນາະ. ແມ່ນ ຄັນມີເຮືອນເປັນຂອງຕົວເອງຍັງໄຄ. ໂດຍ ໂດຍ. ຄືເຮືອນນ້ອງນ້ຳນັ້ນໄຄ. ແມ່ນ ຄືນ້ອງນ້ຳນີ້ສິດຂຶ້ນຢູ່ນຳນ້ອງນ້ຳເພິ່ນເບິດເລີຍນະ. ແມ່ນ ເພາະວ່າທາງຜູ້ໃຫຍ່ເພິ່ນ ທາງທີມງານນີ້ກະເຮັດຊື້ຂາຍທີ່ດິນທີ່ດອນນີ້ເປັນຊື່ຂອງນ້ອງນ້ຳເພິ່ນ ເຮືອນຊານນີ້ຄືເປັນຂອງນ້ອງນ້ຳເພິ່ນເບິດເລີຍ. ແມ່ນ ສິດເພິ່ນຢາກໃຫ້ຢູ່ ຫຼືບໍ່ຢາກໃຫ້ໃຜຢູ່ກະແລ້ວແຕ່ທາງນ້ອງເພິ່ນ ພີ່ນ້ອງເອີຍ. ສະບາຍແຫຼະ ນ້ອງນ້ຳລ້ຽງພໍ່ແມ່ ຢູ່ນຳພໍ່ແມ່ຈົນເຖົ້າເນາະ. ແມ່ນ. ນ້ອງນີ້ຕ້ອງໄປລ້ຽງເຂົາອີກເດ້ ໂດຍ ລ້ຽງແມ່ຍ່າ. ເອົາແບບວ່າ ເອົາຜົວມາເຮືອນກໍບໍ່ໄດ້ບໍ? ໄດ້ລະ ຄັນໄດ້ເຮືອນ ຊິຢູ່ບໍ່ໄດ້. ມາຢູ່ນຳພໍ່ນຳແມ່ນີ້ແຫຼະ. ຢູ່ນຳ ມີນ້ອງຊາຍແລ້ວ ຢູ່ບໍ່ໄດ້. ມີນ້ອງຊາຍແລ້ວ. ໂດຍ. ຄັນບໍ່ມີນ້ອງຊາຍນີ້ຢູ່ໄດ້ເນາະ. ແມ່ນ ຄັນນ້ອງເປັນນ້ອງຊາຍນ້ອງ ນ້ອງກໍຊິບໍ່ໄດ້ຈາກພໍ່ແມ່. ໂດຍ. ແຕ່ນີ້ບັງເອີນບັດມີນ້ອງຊາຍເນາະ. ແມ່ນ ນ້ອງກັບນ້ອງສາວຕ້ອງໄດ້ຍ້າຍເຮືອນ. ໂດຍ. ຕ້ອງໄດ້ອອກເຮືອນ. ໂດຍ ຕ້ອງໄດ້ອອກເຮືອນ ຄັນມີຄອບມີຄົວເນາະ. ໃຈຈິງກໍບໍ່ຢາກອອກແຫຼະເຮືອນ ແບບວ່າບ້ານເກີດຢູ່ນີ້ເດ້. ໂດຍ. ຢາກຢູ່ນຳພໍ່ແມ່. ມີຫຍັງ ແລະ ມີແຕ່ຫາເກັບເງິນເກັບຄຳມາສ້າງເຮືອນຢູ່ນີ້ແຫຼະ. ຈັກປີໄດ້. ເຄີຍໄປເຮັດວຽກເຮັດງານຢູ່ບໍ່? ແຕ່ເກົ່ານັ້ນເຄີຍຢູ່. ຈະເຮັດຢູ່ໃສ? ເຮັດໂຮງງານຕີນລົດ ນ້ອງເຮັດຮອດ 2-3 ປີພຸ້ນ. ແຕ່ເກົ່ານັ້ນນ້ອງເຮັດວຽກແບບວ່າມັນຕົ້ນກໍຍັງບໍ່ເປັນລາຄາເດ້. ໂດຍ ຕັ້ງແຕ່ນ້ອງອາຍຸປະມານ 15-16 ປີ ກັບນ້ອງນ້ຳ ຫຼາຍຄົນໝູ່ໃນບ້ານນີ້ເດ້. ໂດຍ ໄປເຮັດວຽກຢູ່ໂຮງງານນະ ເດືອນໜຶ່ງລ້ານໜຶ່ງ ແຕ່ເກົ່າລ້ານໜຶ່ງມັນກໍຫຼາຍແລ້ວແຕ່ເກົ່າ. ແມ່ນ ເດືອນລະລ້ານແຕ່ກີ້ກໍຫຼາຍແລ້ວພີ່ນ້ອງ. ບາງຄັ້ງກໍນ້ອງຊື້ເຂົ້າໃຫ້ກິນແດ່. ໂດຍ ນ້ອງເອົາ 3 ແສນ ຊື້ເຄື່ອງກໍຫຼາຍເດ້ແຕ່ເກົ່ານະ. ໂດຍ ໃຫ້ແມ່ຊື້ເຂົ້າແດ່ ແບບວ່າມັນບໍ່ມີເງິນ ອີຫຍັງກໍບໍ່ໄດ້ອອກ. ເຂົ້າແຕ່ກີ້ກະສອບລະ 2 ແສນເນາະ. ໂດຍ ແບບວ່າພໍ່ແມ່ກໍມີແຕ່ເຮັດໄຮ່ເຮັດສວນ ບໍ່ມີເວລາຫາເງິນເດ້. ຊຸມນ້ອງແບບວ່າມີເວລາຫາເງິນແລ້ວໄປເຮັດວຽກເດ້. ໂດຍ ເດືອນໜຶ່ງກໍຕ້ອງແບ່ງເຂົາເຈົ້ານຳ ນ້ອງໃຊ້ຊື້ເຄື່ອງແດ່. ໂດຍ ແລ້ວແບບອອກເປັນເດືອນເປັນເດືອນເດ້ ໄປເຮັດວຽກຄູ່ມື້ເດ້. ໂດຍ ເດືອນໜຶ່ງນັ້ນກໍໃຫ້ອີກ ເດືອນໜຶ່ງເດືອນລະລ້ານ ບາງເດືອນ ບາງເດືອນບໍ່ຮອດ 7 ແສນ 5 ແສນກໍໄດ້. ຄັນສົມມຸດເຮົາຢຸດນີ້ກໍບໍ່ໄດ້ອີກ. ໂດຍ ຕອນນັ້ນເຂົາໄລ່ໃຫ້ເປັນມື້ເທົ່າໃດ ບາງມື້ 20 ພັນ ບາງມື້ 30 ມື້ 20 ພັນກໍມີ. ໂດຍ ໂອ້ ບາງຕາມເຂົາໄລ່ ບາງເດືອນນ້ອງໄດ້ເດືອນ 5 ແສນກໍໄດ້. 5 ແສນ. ແມ່ນ ແຕ່ເກົ່າ 5 ແສນນັ້ນກໍຫຼາຍແລ້ວເດ້. ແມ່ນ 5 ແສນກໍຫຼາຍພີ່ນ້ອງເອີຍ ແຕ່ກີ້. ເຂົ້າກໍຊື້ເຂົ້າກະສອບ 2 ແສນ 5. ໂດຍ ແລ້ວນ້ອງກໍຍັງ 2 ແສນ 5 ເອົາໄວ້ອີກ ເອົາໄວ້ໃສ່ນ້ຳມັນລົດຕໍ່ໄປເຮັດວຽກເດ້ ແຕ່ເກົ່າ. ຄືເຮືອນນ້ອງຫຼ້ານ້ອຍນີ້ ແບບເຂົ້ານ້ຳກໍພໍຢູ່ພໍກິນຢູ່ບໍ່? ໂດຍ ກໍພໍຢູ່. ພໍຢູ່ເນາະ. ແຕ່ບາງປີນະບໍ່ພໍ ແບບວ່າຊຸມນ້ອງກ່ຽວເຂົ້າຕົວນີ້ແລ້ວໃຫ້ພີ່ນ້ອງ ແບ່ງໃຫ້ພີ່ນ້ອງເພິ່ນແດ່ເດ້. ເພາະວ່າພີ່ນ້ອງເພິ່ນບໍ່ມີນາເດ້. ໂດຍ ໂດຍ ອັນນາ 3-4 ໄຮ່ໃນນີ້ໄດ້ປະມານຈັກສອບເນາະ? ປະມານ 30 ສອບ. 30 ສອບ. ໂດຍ. ບໍ່ວ່າ 30 ສອບຊິພໍກິນ 30-40 ແບບວ່າໃຫ້ພີ່ນ້ອງແດ່ເດ້. ມັນກໍບໍ່ກຸ້ມແຫຼະ. ຄັນສົມມຸດວ່າບໍ່ໄດ້ໃຫ້ພີ່ນ້ອງ ມັນກະບໍ່ກຸ້ມກະໜ້ອຍດຽວ. ຍັງອີກໜ້ອຍດຽວເນາະ. ໂດຍ ພໍດີເຮົາດຳໄຮ່ດຳນາແລ້ວ ກໍພໍດີກ່ຽວເຂົ້າຕໍ່. ໂດຍ. ຊິໄດ້ຊື້ກະລ່ຳນິດໜ້ອຍເນາະ. ໂດຍ ອັນນີ້ໃຫ້ພີ່ນ້ອງແດ່ ເພິ່ນແບບວ່າເຂົາເຈົ້າບໍ່ມີນາເດ້. ໂດຍ ແບບເພິ່ນມາຊ່ອຍມາຫຍັງເນາະ. ແມ່ນ ເພິ່ນມາຊ່ອຍ. ຄືກັນທາງບ້ານກະແບບເອື້ອຍນ້ອງມາຊ່ອຍ ຜູ້ໃດເພິ່ນບໍ່ມີໄຮ່ມີນາ ບໍ່ມີເຂົ້າມີຫຍັງກິນ ເພິ່ນມາຊ່ອຍນີ້. ແມ່ນ. ເຮົາກໍໄດ້ໃຫ້ເພິ່ນ ແບ່ງໃຫ້ເພິ່ນ. ແມ່ນ. ພີ່ນ້ອງ ເພາະວ່າເຮົາແບບວ່າບາງເທື່ອເຮົາຈ້າງເພິ່ນກໍມາ ແບບວ່າເພິ່ນບໍ່ໄດ້ເອົາເງິນເອົາຫຍັງ. ແມ່ນ. ເພິ່ນຢາກໄດ້ເປັນເຂົ້າ ເຮົາກໍ ໂດຍ ໄດ້ເອົາເຂົ້າໃຫ້ເພິ່ນ ຄືກັນຢູ່ທາງໃດກະພີ່ນ້ອງເອີຍ. ເພາະວ່າເພິ່ນບໍ່ມີ ຢູ່ທາງບ້ານກັບຜູ້ບໍ່ມີກໍບໍ່ມີຄືກັນນະ. ແມ່ນ. ນ້ອງຫຼ້ານ້ອຍ ບໍ່ແມ່ນວ່າເພິ່ນຊິມີເບິດໃດ໋ ຜູ້ບໍ່ມີກໍບໍ່ມີ ຫາຊື້ເຂົ້າໂລກິນກໍມີ. ແມ່ນ. ເປັນນຳເຮືອນບາງຄົນເນາະ. ໂດຍ ແມ່ນ. ແຕ່ວ່າເຮືອນບ່າວໄລກະບໍ່ໄດ້ວ່ານັ້ນດອກ ກະພໍຢູ່ພໍກິນພີ່ນ້ອງເອີຍ. ໂດຍ ກຸ້ມຢູ່ກຸ້ມກິນຢູ່ ກະບໍ່ໄດ້ຫຼາຍດອກ. ແມ່ນ. ໄດ້ຢູ່ປີລະ 70-80 ນ້ອງນີ້ແຫຼະ. ແຕ່ເກົ່ານັ້ນໄປເຮັດວຽກນັ້ນ ມັນຕົ້ນຍັງບໍ່ຂຶ້ນ. ໂດຍ. ໄປເຮັດກະບໍ່ຮູ້ວ່າທຳອິດນ້ອງກະເຮັດ ຕອນໄປເຮັດວຽກນ້ອງຄິດວ່າ ໂອ້ ນ້ອງຈະໄດ້ເອົາຜົວນີ້ແລ້ວ ເອົາຜົວນີ້. ເຮືອນຫຼັງນີ້ກະຍັງບໍ່ແລ້ວ ບໍ່ໄດ້ຢູ່ແລ້ວເຮືອນຫຼັງນີ້. ໂດຍ. ແລ້ວວັນນັ້ນເຮັດວຽກ ລົດຄືບໍ່ມີອີກເດ້ຕອນນັ້ນລະ ຄັນອີ່ຫ່າງ. ໄດ້ໄປແນວໃດຊະ? ໄປນຳໝູ່. ໄປນຳໝູ່. ແມ່ນ ໄປນຳໝູ່ ຄິດແຕ່ເກົ່າ ມັນຊິມີສ່ຳນີ້ບໍ່ອະນາຄົດ. ໂດຍ. ບາງມື້ຈີນຮ້າຍແດ່ ຈີນດ່າແດ່. ເພິ່ນຮ້າຍເດ້ ເພິ່ນເຮັດວຽກແບບບໍ່ໃຫ້ພັກເລີຍເດ້. ໂດຍ. ເຮັດມື້ລະ 20 ພັນ 30. ໂດຍ. ບາງມື້ເພິ່ນຮ້າຍ ເພິ່ນໃຫ້ຫຍັງກໍຕັດຕີນລົດນັ້ນ ເອົາມືເຮົາໃສ່ຈັກເດ້. ເອົາມືເຮົາໃສ່ຈັກ. ແມ່ນ ໃສ່ຈັກ ແລ້ວແບບນັ້ນຈັກມັນບີບນັ້ນ ຄັນເຮົາເອົາອອກມືບໍ່ທັນນີ້ ຂາດ ຂາດ ແບບວ່າມັນຕໍ່ຕີນລົດນຳກັນເດ້. ຕ້ອງເອົາຈັກຕໍ່ ເປັນຕາຢ້ານແຮງ ນ້ອງກໍຕໍ່ເປັນຈັກນັ້ນ. ນ້ອງຮຽນແບບວ່າ ໂດຍ ນ້ອງແບບວ່າ ນ້ອງບອກວ່າ ນ້ອງຢ້ານ ບໍ່ກ້າ ບໍ່ກ້າອອກໄປ ບໍ່ກ້າ ບໍ່ຕ້ອງເຮັດວຽກ. ໂດຍ ເພິ່ນວ່າ ນ້ອງກໍເລີຍຕ້ອງສູ້ຊີວິດ. ໂດຍ. ຕ້ອງເອົາເຂົ້າມືໃຫ້ຈັກ. ໂອ້ຍ ເປັນຕາຢ້ານ. ມີຄົນໜຶ່ງນັ້ນ ເພິ່ນຮ້ອງໄຫ້ຊ່ຳນ້ອງນີ້ແຫຼະ. ມືເພິ່ນຂາດຊ່ຳນີ້ເລີຍ. ຂາດເລີຍ. ໂດຍ. ແລ້ວເພິ່ນເອົາໄປໂຮງໝໍຂາດເລີຍ. ບໍ່ຄຸ້ມຊ້ຳ. ບໍ່ຄຸ້ມແລ້ວເນາະ. ນ້ອງກໍບໍ່ຢາກຄືກັນ ເພິ່ນ ຂາດ. ແມ່ນ ທຳອິດນ້ອງເຂົ້ານັ້ນ ເພິ່ນບອກວ່າ ຖ້າເຈົ້າບໍ່ເຮັດວຽກກາງຄືນນີ້ ແບບວ່າໝູ່ຜູ້ຄົນອື່ນນັ້ນເຂົາເຮັດວຽກ ແບບວ່າເຂົາສະໝັກດົນແລ້ວເຂົາກໍເຮັດກາງເວັນເດ້. ໂດຍ. ນ້ອງຮັກກັບເຂົານັ້ນ ເຂົາໃຫ້ເຮັດກາງຄືນ. ໂດຍ. ເຂົ້າຕັ້ງແຕ່ 3 ໂມງຈົນຮອດ 11 ໂມງ. ເລີກນອນຢູ່ພຸ້ນເລີຍ ແບບວ່າເຮັດວຽກກາງຄືນນີ້. ເພິ່ນມີຫ້ອງໃຫ້ຢູ່ພຸ້ນບໍ່? ແມ່ນ. ສ່ວນຫຼາຍນ້ອງແບບວ່ານ້ອງໄປນອນພຸ້ນ ນ້ອງນອນສອງມື້ ໄຫ້ຢາກເມືອ. ໄຫ້ຢາກເມືອ. ແມ່ນ ແລ້ວກັບໝູ່ໃຫ້ຂີ່ລົດໄປນຳ ຕອນນັ້ນນ້ອງບໍ່ມີລົດເດ້. ໂດຍ. ແລ້ວບັດນັ້ນເຮັດວຽກກາງຄືນນີ້ຢາກຫຼັບແດ່ ຄັນຫຼັບນີ້ ມືຂາດເລີຍ. ມືຂາດ ຢ້ານ ແບບວ່າຕ້ອງລະວັງ ເຮົາຕ້ອງລະວັງ. ໂດຍ. ຄັນເຮົາແບບວ່າໃຈບໍ່ຢູ່ກັບຕົວນີ້ ບໍ່ໄດ້ເຮັດວຽກນັ້ນ. ແມ່ນ. ມືຂາດ. ແມ່ນ ເວລາເຮົາແບບວ່າມັນຕໍ່ເດ້ ມັນຕໍ່ນຳກັນ ຢາງຕີນລົດນັ້ນເດ້. ໂດຍ. ເຂົາເອົາຈັກຕໍ່. ໄດ້ອອກຈາກຫັ້ນຈັກປີແລ້ວເນາະ? ປະມານໄດ້ແລະ 3 ປີແລ້ວ ເພາະວ່າ 3-4 ປີແລ້ວ ເພາະວ່າມັນຕົ້ນນີ້ມັນຂຶ້ນເດ້. ຕອນນັ້ນຂຶ້ນລາຄາ. ກໍເລີຍມາເຮັດວຽກຊ່ອຍພໍ່ແມ່. ແມ່ນ. ອັນໄປແປນດຽວໄປເປັນຂອງເຈົ້າເບິດບໍ່? ບໍ່ ຂອງເຂົາທັງນັ້ນ. ຂອງນ້ອງຢູ່ພຸ້ນອີ່ຫຼີ. ມັນມີຫຼາຍເຈົ້າຂອງ. ໂດຍ. ຄັກແຕ່ທາງນີ້ບໍ່ໄດ້ເຮັດຮົ້ວເຮັດແຄແຫຼະ. ໂດຍ ພີ່ນ້ອງເອີຍ. ທາງພໍ່ເຈົ້າໄປເຮັດ ບໍ່ ມື້ນີ້ລາວ ອໍ ແມ່ນໆ ແລ້ວເນາະ. ເພິ່ນໄປເຮັດແຕ່ຕອນເຊົ້າ ຕອນແລງນີ້ເພິ່ນບໍ່ໄດ້ເຮັດ ແບບວ່າມັນບໍ່ມີອັນນັ້ນເດ້. ມັນບໍ່ມີປູນບໍ່? ແມ່ນ ບໍ່ມີປູນ. ອໍ ແລ້ວບັດນັ້ນນະ ເພິ່ນຢາກ ຄັນມີມື້ນີ້ນັ້ນ ມື້ອື່ນ ມື້ຮືນີ້ແລ້ວແຕ່ຕອນເຊົ້າ. ອັນນີ້ບໍ່ແລ້ວແລ້ວ ຈັກໜ້ອຍຊິມີວຽກອີກ. ປູນບໍ່ມີເນາະ. ໂດຍ. ຄັນມີນີ້ ມື້ອື່ນຍັງ ມື້ຮືແລ້ວແຕ່ເຊົ້າ. ທາງບ່າວໄລກໍບໍ່ໄດ້ມີງົບທາງນ້ອງເພິ່ນ ພີ່ນ້ອງ. ໂດຍ ມີແຕ່ທາງບ່າວຊຽງເພິ່ນຮັບເນາະ. ໂດຍ. ທາງບ່າວຊຽງເພິ່ນບໍ່ໄດ້ຕິດຕໍ່ມາບໍ່? ບໍ່ ເພິ່ນບອກແຕ່ເກົ່ານະ ບອກໃສ່ພໍ່ນ້ອງໄດ້ຍິນເພິ່ນວ່າ ໃຫ້ບອກນຳບ່າວບຸນເດີ ຄັນຂາດເຫຼືອມີຫຍັງບອກນຳບ່າວບຸນ. ອໍ ໂດຍ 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 ໃຫ້ບອກນຳບ່າວບຸນ. ໂດຍ. ບ່າວບຸນບ້ານປ່ານີ້ບໍ່? ນ້ອງກໍບໍ່ຮູ້ຄືກັນວ່າບ່າວບຸນໂຕໃດ. ຢ້ານບ່າວບຸນບ້ານປ່ານີ້ ແບບເພິ່ນຍັງຢູ່ພີ້ເດ້. ແມ່ນ ໜ້າຈະເປັນບ່າວບຸນບ້ານປ່າ ພີ່ນ້ອງ. ເພິ່ນກໍພ້າວຢາກເຮັດເດ້ ຄັນເຮັດມື້ນີ້ ມື້ອື່ນຍັງ ມື້ຮືແລ້ວ. ອັນນີ້ເພິ່ນຕ້ອງພັກອີກຕອນແລງ ມັນບໍ່ມີປູນ. ອໍ ມື້ອື່ນທາງບ່າວຊຽງເພິ່ນເດີນທາງຂຶ້ນມາ. ໂດຍ. ໂດຍ ໜ້າຈະເປັນມື້ອື່ນ ພີ່ນ້ອງເອີຍ. ເພາະວ່າເພິ່ນຍັງເຄຍວຽກເຄຍງານຢູ່ທາງບ້ານຢູ່. ໂດຍ ດຽວມື້ອື່ນເພິ່ນຂຶ້ນມາ ພີ່ນ້ອງເອີຍ. ໂດຍ. ໂອເຄຊະເນາະ ດຽວອັນ ມື້ນີ້ ມື້ວານນີ້ມອບເງິນໃຫ້ທາງພໍ່ເພິ່ນ ພີ່ນ້ອງເອີຍ ມື້ນີ້ກະມີມາມອບໃຫ້ທາງນ້ອງເພິ່ນຢູ່ ພີ່ນ້ອງເອີຍ ມາມອບໃຫ້ທາງນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ ມື້ວານນີ້ໃຫ້ພໍ່ ມື້ນີ້ໃຫ້ທາງນ້ອງເພິ່ນເນາະ ມາພີ້ ມາຫາໝ່ອງວາງອັນກ້ອງກ່ອນ ພີ່ນ້ອງເອີຍ ໂດຍ ຫາໝ່ອງວາງກ້ອງ ດີໃຈແລ້ວ ດີໃຈບໍ່? ໂດຍ ນ້ອງຊິໄດ້ຊື້ສິ້ນໄປງານແຕ່ງອ້າຍ ເຈົ້າຊິໄດ້ຊື້ສິ້ນ ໂດຍ ໂອ້ FC ຖ້າເບິ່ງນຳກັນເດີ ນ້ອງຊິນຸ່ງສິ້ນ ໂອ້ ຢາກເຫັນເດ້ເນາະ ຢາກເຫັນທາງນ້ອງຊິນຸ່ງສິ້ນເດ້ ພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ ພີ່ນ້ອງເອີຍ ວ່າຊິງາມ ອອກມາແບບໃດນະ ແຕ່ທີ່ແນ່ໆນະງາມຢູ່ດອກ ພີ່ນ້ອງເອີຍ ໂດຍ ເອົາເນາະ ພີ່ນ້ອງເອີຍ ຄ່ຳມືດແລ້ວບາດນີ້ ພີ່ນ້ອງເອີຍ ໂດຍ ເອົາ ມີທາງອ້າຍໃຈດີເພິ່ນຢູ່ທາງຝັ່ງໄທ ເພິ່ນໄດ້ຝາກເງິນມາໃຫ້ນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ 500 ບາດເນາະ ເຈົ້າໄດ້ຄຸຍກັບອ້າຍເພິ່ນຢູ່ບໍ່? ບໍ່ຮູ້ເນາະ ເພິ່ນຊື່ອ້າຍຫຍັງເນາະ ໜ້າຈະເປັນຊື່ອ້າຍພັນນີ້ແຫຼະ ເພິ່ນບອກບ່າວໄລ ພີ່ນ້ອງເອີຍ ຄັນບ່າວໄລຊິຈຳບໍ່ຜິດເນາະ ຊື່ເພິ່ນຊື່ອ້າຍພັນ ພີ່ນ້ອງເອີຍ ຝາກເງິນມາໃຫ້ທາງນ້ອງຫຼ້ານ້ອຍເພິ່ນ 500 ບາດ ພີ່ນ້ອງເອີຍ ເປັນເງິນກີບກະ 300,000 ກີບເນາະ ດຽວ ເອົາແປັບໜຶ່ງ ແປັບໜຶ່ງ ແປັບໜຶ່ງ ພີ່ນ້ອງ ພີ່ນ້ອງເອີຍ ຢາກຈາມກີ້ນີ້ ຄັນຈະມູກ ນີ້ເດີ ນ້ອງຫຼ້ານ້ອຍເດີ ເປັນເງິນ ໂດຍ ທາງອ້າຍໃຫຍ່ໃຈດີເພິ່ນຢູ່ທາງຝັ່ງໄທພຸ້ນແຫຼະ ໂດຍ ເອົາ ເກັບໄວ້ ເພິ່ນຊິໄປຊື້ສິ້ນ ພີ່ນ້ອງເອີຍ ໂດຍ ຂອບໃຈເດີ ໂດຍ ອ້າຍໃຫຍ່ທີ່ຊື້ ທີ່ໃຫ້ເງິນໃຫ້ນ້ອງ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໄປໃສຂໍໃຫ້ມີແຕ່ເງິນມີແຕ່ທອງໄຫຼມາເດີ ສາທຸ ສາທຸເນາະ ໂອເຄຊະ ໃນທາງບ່າວໄລ ໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງອ້າຍ ກະຕ້ອງຂອບບຸນຂອບຄຸນທາງອ້າຍພັນຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ ສາທຸ ສາທຸ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ມັນຄ່ຳມັນມືດແລ້ວພີ່ນ້ອງເອີຍ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ກະລ່ຳລາແລ້ວພີ່ນ້ອງເອີຍ ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ. ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ ໄປ.